ອໍ ພໍ່ໃຫຍ່ມັກສາວນາງເນາະ ໝາກໂມໝາກແຕງກໍບໍ່ຢາກ ມັກສາວນາງວ່າຊັ້ນ ມັກສາວນາງ ນັ້ນເນາະ ພໍ່ໃຫຍ່ເນາະ ສາວນາງນີ້ຄັນມັກ ໝາກແຕງໝາກໂມ ພໍດີກະຈາ ພໍດີກິນລີ້ນ ອະນຸຍາດເດີພໍ່ໃຫຍ່ ຄັນຊິສຸກອີ່ຫຼີກໍບໍ່ສຸກ ຊິແກ່ຫຼືບໍ່ແກ່ວ່າ ຄັນວ່າຊິອ່ອນກໍບໍ່ອ່ອນ ຊິແກ່ກໍບໍ່ແກ່ ພໍດີກິນແຊບເນາະ ພໍດີກິນແຊບ ພໍດີແຊບເນາະ ບໍ່ໄດ້ກ່ຽວເຫຼັ້ນບໍ່ ພໍດີມັນໆເນາະພໍ່ໃຫຍ່ເນາະ ຫວານໆມັນໆເນາະ ພໍດີມັນໆເນາະ ຊັ້ນດອກ ຄັນແມ່ນໄກ່ວ່າຊັ້ນ ກໍພໍດີເປັນອັນ ເປັນຊາວແວງນະ ຜູ້ແວງ ປົງຂົນບົວເນາະພໍ່ໃຫຍ່ ພໍດີກໍເປັນຄົນບົວນະ ລົກຕຸດລົກຕຸດເນາະ ແນ່ ລາວຊິງໃນໃຈລາວ ລາວຮູ້ຈັກໂລດນະ ຂ້ອຍທອຍນີ້ກໍ ຄັນແມ່ນໝໍເປົ່າໝໍພົ່ນວ່າຊັ້ນ ບໍ່ຜິດນະ ພີນາເດີ ໃຫ້ເຈົ້າກໍແມ່ນໂລດແຫຼະນີ້ ຂ້ອຍເວົ້າຖືກໄດ໋ ຂ້ອຍນັ້ນໄດ໋ ຕົກລົງເດີ ມື້ນັ້ນນະ ເຈົ້າບໍ່ມີເບີໂທກັບຂ້ອຍ ຂ້ອຍຊິໂທບອກບ່າວພອນ ບ່າວໜອມນະ ເດີ ໃຫ້ບ່າວໜອມໄປເອົາເຈົ້າມາເດີ ໂດຍ ຂ້ອຍນັ້ນຢາກໃຫ້ ສົມມຸດວ່າຂ້ອຍຊິເຮັດຜູກມື້ອື່ນນີ້ ຂ້ອຍຢາກໃຫ້ເຈົ້າມາມື້ນີ້ ມາຄົວໄກ່ຄົວຫຍັງຫັ້ນນະ ມານອນ ໄດ້ບໍ່ນາງ? ມານອນແລ້ວ ບໍ່ ຂ້ອຍບໍ່ນອນນຳເຈົ້າດອກ ໄປຊິໂຫເນາະ ບໍ່ ພຸ້ນເຮືອນຂ້ອຍມີສອງຫຼັງ ຂ້ອຍຊິໃຫ້ເຈົ້ານອນຢູ່ເຮືອນຕ່ຳ ຂ້ອຍກໍຊິນອນຢູ່ເທິງພີ້ ຂ້ອຍບໍ່ເຄີຍນອນຄົນດຽວ ຫ່ານ ເອົ້າ ເຂົາຊິໄປນອນນຳຊັ້ນ ນັ້ນ ວ່ານີ້ເນາະ ບໍ່ກ້ານອນຜູ້ດຽວ ພໍ່ໃຫຍ່ຊິໄປນອນນຳ ຄັນເຈົ້ານອນຜູ້ດຽວບໍ່ໄດ້ ຂ້ອຍຊິໄປນອນນຳ ຊິເປັນຫຍັງເນາະ ເອົາໄປຊັ້ນລະບໍ່ ນອນນຳກັນ ເຮົາບໍ່ເຄີຍນອນເນາະ ຄັນບ່ອນເຮົາເຄີຍນອນ ເຮົາອາດຈະກ້າເນາະ ອັນນັ້ນແຫຼະເຈົ້າ ຄັນເຈົ້າບໍ່ຫານນອນຜູ້ດຽວ ຂ້ອຍຊິໄປນອນນຳ ບໍ່ເປັນຫຍັງດອກ ອໍ ມີຜີບໍ່ແທ້ ຜີໃນນາຂ້ອຍບໍ່ເຄີຍມີຜີຫຼອກຜີຫຍັງດອກ ຜີເຮືອນຜີຊານນັ້ນແຫຼະເນາະ ບໍ່ ຜີເຮືອນຜີຊານກໍບໍ່ມີ ຂ້ອຍບໍ່ໄດ້ຖືຜີ ຂ້ອຍຖືທຳ ຂອງຊາວຂ້ອຍກໍມີແຕ່ທຳ ເຮົາບໍ່ເຄີຍຢູ່ ລາວບໍ່ເຄີຍຢູ່ ລາວກໍຊິນ ບໍ່ເຄີຍຢູ່ ຂ້ອຍຊິຮັກສາເຈົ້ານະ ຜູ້ອື່ນມາເຂົາບໍ່ໃຫ້ເຂົ້າ ຂ້ອຍຊິຮັກສາຢູ່ ຄັນມັນຂ້ອຍເຄີຍຢູ່ ຂ້ອຍກໍບໍ່ຢ້ານຄືກັນເນາະ ຊິໄປຢ້ານໄປຫຍັງ ມັນຂ້ອຍຢູ່ກັບຜີປີສາດຄືກັນ ແຕ່ຂ້ອຍໄປແລ້ວ ຢູ່ແລ້ວຂ້ອຍກໍ ບໍ່ ໃຫ້ຢູ່ຄົວໄກ່ໃຫ້ຂ້ອຍນີ້ກໍບໍ່ຫຼາຍດອກ ໄກ່ຫັ້ນເດ້ ຈຳນວນຫັ້ນເດ້ ຜູ້ຊຳນັ້ນແຫຼະຫັ້ນເດ້ ກໍໄດ້ນະ ຄືຊິມີຢູ່ຫວ່າງສາມສີ່ໂຕນະ ຂ້ອຍຢ້ານຂ້ອຍບໍ່ເປັນເນາະ ຢ້ານວ່າຈະບໍ່ຖືກເຂົາຫັ້ນ ບໍ່ຖືກປາກເຂົາຫັ້ນ ກິນນົມແລ້ວມັນກໍກິນນົມ ຄັນວ່າຂ້ອຍໄດ້ໂຕງົວນັ້ນເຊີ ຂ້ອຍບໍ່ຄ້າໄກ່ນີ້ ຄ້າແຕ່ໄກ່ອັນຂວັນແລະຢາກັບໝູນີ້ ຂ້ອຍຊິເອົາງົວບັດນີ້ ຂ້ອຍຊິຖາມເບິ່ງບ້ານຫ້ວຍເມົານີ້ຊະກ່ອນ ເອົາງົວແລ້ວບໍ່ພໍ່ໃຫຍ່? ໂຢ ຄັນມັນໄດ້ ຂ້າງົວນີ້ຊິບໍ່ແຕ່ງເອົາສາວນາງແລ້ວບໍ່ບັດນີ້? ໂຢ ຈັກແຫຼະເນາະນາງ ແຕ່ງໄດ້ໂລດບໍ່ນາງ? ເອົາມາໃຫ້ມັນແລ້ວກັບງົວໂຕນັ້ນ ຜູກແຂນເຮົາແລ້ວໂລດບໍ່ນາງ? ໄດ້ບໍ່ແນ່ນະ? ເອົາບໍ່ສາວນາງແຕ່ງບໍ່? ແຕ່ງ ເອົາ ເອົາທັນທີໂລດນະ ດຽວນີ້ນະ ມັນຍາກຫຼາຍກໍດີ ເອົາແບບຮ້ອນໆແລ້ວບໍ່? ຊິເອົາໄວປານ ນີ້ ມັນລວກປາກເດ້ ເອົາພວກມັນຮ້ອນແລ້ວກິນພວກຮ້ອນ ພວກເມົາແລ້ວເຮີ້ຍ ຄັນເອົາໄປແລ້ວມັນບໍ່ດີເດ້ຊະ ເອົາໄວໂພດ ໂອ້ ອັນນີ້ບໍ່ເວົ້າເນາະ ບໍ່ດີກໍປະຄືນນັ້ນແຫຼະ ປະໄປແລ້ວມັນຈັກເມຍແລ້ວ ຂ້ອຍມັນບໍ່ດີນະ ເວົ້າແນວບໍ່ເວົ້າ ເພິ່ນວ່າເວົ້າວ່າເອົາເມຍບໍ່ໃຫ້ປະ ບວດບໍ່ໃຫ້ສິກ ບໍ່ໄດ້ ມັນມີເດ້ ມັນຮອດຍາມປະກໍປະ ຮອດຍາມສິກກໍສິກ ແລ້ວຍາຄູກໍດີ ຍາຄູໃນວັດກໍ ແຕ່ກີ້ກໍຍາທ່ານຍາຄູກໍຄືອັນສິກຫຼາຍແລ້ວ ນີ້ກໍຄືກັນນັ້ນແຫຼະເນາະ ກິນກໍກິນພວກມັນຮ້ອນຫັ້ນແຫຼະ ກິນພວກມັນແຊບຫັ້ນແຫຼະ ເຈົ້າປົງແກງໜໍ່ໄມ້ມາແມ່ນບໍ່ ເປັນອາຍຕວດໆ ກິນພວກມັນແຊບໄດ໋ ມັນເຢັນແລ້ວກໍເປັນແນວໃໝ່ໄປໄດ້ ແນວນັ້ນໄດ໋ ຊັ້ນດອກ ຂ້ອຍຈັ່ງວ່າເຈົ້າມານັ້ນ ສົມມຸດວ່າຄືຊິຜູກແຂນມື້ນີ້ ມື້ອື່ນນີ້ ມື້ນີ້ເຈົ້າມາຄົວໄກ່ຄົວກາເມຍນັ້ນແຫຼະ ແມ່ນບໍ່ແຫຼະ ຂ້ອຍກໍຊິໄປບອກລູກບອກຫຼານຂ້ອຍມາຄົວນຳແດ່ ບໍ່ແມ່ນມາແຕ່ເຈົ້າດອກ ບໍ່ແມ່ນຄົວແຕ່ເຈົ້າຜູ້ດຽວດອກ ລູກຫຼານຂ້ອຍກໍມີ ເຫັນວ່າຂ້ອຍຢູ່ທົ່ງນາວັນນີ້ ລູກເຕັມຊານຫຼານເຕັມເຮືອນໃດ ເຈົ້າຊິໄປເວົ້າໃດ ລູກເຈົ້າບໍ່ຊ່ຳລູກເມຍຂ້ອຍດອກ ເມຍຂ້ອຍ ເມຍເບິດທັງໝົດທຸກຄົນນັ້ນ 30 ປາຍຄົນແລ້ວໄດ໋ ລູກຂ້ອຍໄດ໋ ໄດ້ລູກໃພ້ລູກເຂີຍກໍມີແລ້ວ ລູກຂ້ອຍນະ ບໍ່ແມ່ນວ່າແຕ່ນີ້ໃດ ໄດ້ລູກໃພ້ລູກເຂີຍແລ້ວກໍມີ ລູກສາວສາວນາງກໍໃຫຍ່ເຕີບແລ້ວ ແນ່ ລູກລາວງາມແດ່ເດ້ນາງ ນະ ຂ້ອຍກໍຢາກໄດ້ແນວນັ້ນແຫຼະ ແມ່ຍິງຫຼືຜູ້ຊາຍ? ລ້ຽງງົວລ້ຽງຄວາຍເປັນລະຜູ້ຍິງ ໂອ້ຍ ຍັງໄດ້ ອະນາຄົດຊິລາວຈົນໄດ້ ໄດ້ຄ່າດອງເລີຍເນາະພໍ່ໃຫຍ່ເນາະ ຄັນເອົາມາແລ້ວຂ້ອຍຊິໃຫ້ມັນໄປຂຸດຈິລໍໃຫ້ກິນແຫຼະເນາະ ລູກໃຫຍ່ສ່ຳນັ້ນ ໄປຂຸດຈິລໍ ໄປລູກກັບອັນ ພາລູກມັນ ແມ່ມັນກໍໄປ ເອົາ ບໍ່ແລ້ວ ແມ່ມັນກໍ ລູກມັນໄປແລ້ວ ເຮົາກໍອັນນັ້ນແຫຼະ ເຮົາກໍມີວຽກແລ້ວບັດນີ້ນະ ກັບແມ່ມັນຢູ່ເຮືອນນະ ແມ່ ລູກມັນໄປຂຸດຈິລໍແລ້ວ ພໍ່ກັບແມ່ຢູ່ເຮືອນເນາະພໍ່ໃຫຍ່ເນາະ ພໍ່ກັບແມ່ກໍຢູ່ເຮືອນແຫຼະ ເພື່ອລູກເຮົາມາກໍໄດ້ເທື່ອເລີຍເດ້ ປາດໂທ້ ວຽກເຮົານະ ແນວນັ້ນໃດ໋. ຂ້ອຍນັ້ນເນາະ ຢູ່ນຳເມຍບໍ່ໄດ້ ບໍ່ເວົ້າແນວອື່ນດອກ ເວົ້າແຕ່ແນວດຽວຫັ້ນລະ. ກິນເຂົ້າແລ້ວແຫຼະ ຂ້ອຍຖາມເຈົ້າໄດ໋ ເຮົາຊິເຮັດຫຍັງ ເຮົາຊິວ່າກັນແນວໃດ ຂ້ອຍຖາມແນວນີ້ໄດ໋ ບັດມາຢູ່ນຳກັນໄດ໋. ຈັ່ງຊີ້ດອກ. ກິນເຂົ້າແລ້ວແມ່ນເອົາແລ້ວບໍ່ພໍ່ໃຫຍ່? ເອົາແລ້ວ ຊິຢູ່ຫຍັງ ແມ່ນບໍ່ແຫຼະ? ມີວຽກມີງານນັ້ນແຫຼະ ຄືກັນກັບດຳນາແມ່ນບໍ່? ດຳແລ້ວຊິເຮັດຫຍັງວ່າຊັ້ນ ລົກກ້າ. ແນວນັ້ນໄດ໋ນີ້. ນັ້ນເນາະພໍ່ໃຫຍ່ເນາະ. ຄ່ຳແລ້ວເຮັດຫຍັງວ່າຊັ້ນ ມີແລ້ວແນວເຮັດໄດ໋. ຄ່ຳແລ້ວນະ ແມ່ນບໍ່ນາງ? ແມ່ນ. ຫັ້ນ ລາວກໍຮູ້ຈັກຄືກັນ ຂອງລາວກໍເຄີຍໄດ້ເອົາຜົວແຫຼະ ຄ່ຳມັນແນວໜຶ່ງ ວຽກແນວໜຶ່ງແມ່ນບໍ່? ຊິໄຫວບໍ່ສາວນາງ ໄຫວບໍ່? ກາງຄືນແນວໜຶ່ງ ກາງເວັນແນວໜຶ່ງ. ບໍ່ຮູ້ຄືກັນ. ອົດເອົາເດີນາງເດີ. ອົດເອົາເລີຍ. ເຫັນບໍ່? ເພາະວ່າເຮົາຍັງແບບ ເຮົາກໍ ອົດເອົາເດີ. ເຫິງໆ ມັນລືມແລ້ວກໍບໍ່ເປັນຫຍັງດອກ. ເຫັນບໍ່ ຜູ້ຢູ່ນຳຂ້ອຍ 20 ປີ 30 ປີກໍມີ. ບໍ່ໄດ້ນອນນຳ ກໍຍ້ອນຫຍັງ? ປາດໂທ້ ບໍ່ນາງ ແມ່ນຫຍັງກໍຈະເວົ້າໄດ້ຂ້ອຍທີນີ້. ໄດ້ນອນນຳຜູ້ຊາຍເຫິງລະຢ້ານ ເຫິງແຫຼະ. ແມ່ນ. ຈັກປີໄດ້ຊັ້ນນະ? 6 ປີ. ບໍ່ ໂອ້ 6 ປີ. ຂ້ອຍຢາກຖາມເຈົ້າຄືນອັນນີ້ ເວລາເຈົ້າໄປຖ່າຍເບົາ ຖ້າຍັງຖ່າຍສະບາຍຢູ່ບໍ່? ສະບາຍ. ຢ້ານວ່າມັນຢາກຕັນຢາກຫຍັງອັນນັ້ນ. ໂອ້ ອັນຕະລາຍ. ມັນຢາກຕັນແລ້ວ ມະແລງບໍ່ເມືອກໍໄດ້. ຂ້ອຍຊິກວດເບິ່ງ ມັນຕັນຢູ່ອັນໃດ ຂ້ອຍຮູ້ຈັກໂລດດອກ. ບໍ່ພໍ່ໃຫຍ່ ຄັນມັນຕັນນີ້ບໍ່ມີວິທີອື່ນບໍ່? ມີແຕ່ວິທີດຽວ. ມີນັ້ນແຫຼ້ວ ຂ້ອຍມີຢາຊັກໄດ໋. ໂອ້ ຢາຊັກເຊົາໂລດ. ຈັ່ງຊັ້ນໄດ໋ ເລື່ອງຢາຂ້ອຍນີ້ ໂອ້ ດີນະ ຂ້ອຍປົວຫຼາຍຄົນໄດ້ແລ້ວ. ເຊົານຳຂ້ອຍນະຫຼາຍແລ້ວ ເລື່ອງຜູ້ຍິງເປັນໄດ໋. ຢາພໍ່ໃຫຍ່ນີ້ກິນປຸບເຊົາປັບໂລດບໍ່ພໍ່ໃຫຍ່? ຖ່າຍສະບາຍເລີຍແມ່ນບໍ່? ເຫັນບໍ່ມື້ນັ້ນ ຂ້ອຍໄປແປງອັນນີ້ເຊຍໄດ໋ ອັນນີ້ໄດ໋ ກົ້ນໂທລະສັບ. ຂ້ອຍໄປແປງນີ້. ອັນໝໍຊ່າງຢູ່ນີ້ ສ່ຽວເຈົ້າເປັນໄດ໋ ແປງກົ້ນໂທລະສັບ. ຂ້ອຍບໍ່ເປັນແປງອັນນີ້ ຂ້ອຍແປງກົ້ນຜູ້ຍິງໄດ້. ໂອ້ ໂທ້ ແປງໄດ້ເດ້ ຄັນມັນເຊຍໄດ້ຫັ້ນ. ໂອ້ ເຈົ້າບໍ່ໄດ້ເຊຍໄດ້ໃສບໍ່ນາງ? ບອກ ກໍເດມັນເຊຍແລ້ວ ບໍ່ເມືອ ຂ້ອຍຊິກວດ ຂຶ້ນໄປ ຂຶ້ນໄປບໍ່ ຢູ່ຫ້ອງກວດຂ້ອຍຊະກ່ອນ. ມັນເຊຍໄດ້ໃສ ຂ້ອຍຈັກດອກ. ສາວນາງບໍ່ຢາກໃຫ້ ຄັນມັນເຊຍ ສີຕ່າງໆແດ່ມັນ ຍັງບໍ່ມີໃຜຕອງຈະດົນເນາະ. ແມ່ນໆ. ສາວນາງບໍ່ຢາກໃຫ້ພໍ່ໃຫຍ່ແປງໃຫ້ບໍ່? ຍັງບໍ່? ໂອ້ ກໍນອນນຳພໍ່ໃຫຍ່ພຸ້ນແຫຼະ ບໍ່ຢາກແປງນະ. ນັ້ນເນາະ ພໍ່ໃຫຍ່ເພິ່ນແປງເປັນແຕ່ ແປງໄດ້ ກົ້ນຄົນເນາະ ກົ້ນໂທລະສັບບໍ່ເປັນພໍ່ໃຫຍ່. ອັນນັ້ນແຫຼະ ຂ້ອຍຈັ່ງວ່າຢາກປະກາດຢູ່ ຖ້າໃຜເຊຍໃນກົ້ນໃນອັນກອຍອັນຂອງຜູ້ຍິງນະ ມາໂລດ ມາປົວນຳຂ້ອຍ ຂ້ອຍແປງ. ຖືກເມຍເຂົາເຊຍເດ້ຈ້ະ. ຮະ? ຖືກເມຍເຂົາເຊຍເດ້ຈ້ະ. ໂຍ ບໍ່ໄດ້ໄດ໋ນະ ຂອງເມຍເຂົາບໍ່ໄດ້ ບໍ່ແປງໄດ໋. ບໍ່ແປງ ບໍ່ໄດ້ວ່າເມຍເຂົາ. ຄັນວ່າຄົນນະ ຂອງເກົ່ານະໄດ້ ຂອງເກົ່າເຂົາຫັ້ນນະ. ຄັນວ່າຍັງມີຜູ້ເຈົ້າຢູ່ ແປງບໍ່ໄດ້ໄດ໋ ຢ້ານມີກຳ. ບໍ່ແປງຕົວນັ້ນ. ແປງແຕ່ຕົວ ຄັນຄືຊາວນາງນີ້ ໂອ້ ຈະເສຍໃຈຊິແປງໃຫ້ ບໍ່ໃຫ້ເສຍເງິນຊ້ຳ. ບໍ່ ແປງໃຫ້ລ້າໆໂລດແຫຼະ. ຂ້ອຍໄປແປງມື້ນັ້ນ ແປງໃຫ້ເມຍຂ້ອຍນະ ໄປແປງໜ້າຈໍມັນແມ່ນບໍ່ ເບິດ 4 ແສນ. ຂ້ອຍໄປແປງອັນປລັກສຽບນີ້ແມ່ນບໍ່ ກັບອັນໂຕອັນ ສາບສຽບແບັດນັ້ນອີກ ພໍດີ 6 ແສນ ເປັນລ້ານໜຶ່ງ ສອງເທື່ອໄປ. ຫາກແປງຄົນລະບ່ອນໄດ໋. ແປງຄົນລະບ່ອນ ບໍ່? ແປງບ່ອນດຽວໄດ໋. ແປງບ່ອນໜຶ່ງນັ້ນນຳສ່ຽວເບົາແຫຼ ແປງບ່ອນໜຶ່ງນຳເບົານ້ອຍ ແປງໃນເຊໂນນະ ນັ້ນ.